ຄົນດິນເຂົານີ້ເດ້ ຄົນດິນຊ່ອຍບ່າວແອນນີ້ເດ້. ບ່າວແອນໄດ້ຄົນຊ່ອຍເຈົ້າ. ກໍຊິຄົນຊິຊ່ອຍກັນແຫຼະເນາະ. ແມ່ນໆ ເອົາເລີຍ ຄິດວ່າຊິເຂົ້າມາຢູ່ບໍ່ມື້ນີ້? ຄິດວ່າບ່າວລາວຊິເຂົ້າມາຢູ່ບໍ່? ເຂົ້າມາ. ເຂົ້າມາ. ມື້ວານນີ້ຄືບໍ່ເຂົ້າມາວານນີ້? ຕອນໃດ? ເຈົ້າເວົ້າດຽວຊິແລງໆ ຈັ່ງຊິເຂົ້າມາ. ມື້ວານນີ້ຕິດພາລະກິດ ຍາມແລງເລີຍບໍ່ໄດ້ເຂົ້າມາຊ້ຳ. ເປັນໃດ ມີຂ່າວດີຢູ່ບໍ່? ທາງອ້າຍໆ ເອື້ອຍໆ FC ແຈ້ງຂ່າວດີຢູ່? ບໍ່ໄດ້ຮັບຂ່າວດີຫຍັງເລີຍບໍ່? ບໍ່. ມີແຕ່ຂ່າວດີນຳບ່າວລາວນີ້ບໍ່ຊັ້ນເນາະ? ນາ. ຂ່າວດີຜູ້ດຽວນີ້ບໍ່? ມັນກໍຫຼໍ່ຢູ່. ເອົາມາໄດ້ແມ່ຂາເນາະ. ເດັ່ງຫາເນາະ ເວົ້າ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວລາວພາເພີນ ຄືເກົ່າຄືເດີມ. ເພີ່ມເຕີມກະ ຕອນນີ້ກະນັ່ງຢູ່ຂ້າງໆເຮືອນຍາຍແກ້ວເດີພີ່ນ້ອງເດີເນາະ ຂ້າງຫຼັງນີ້. ໂອ້ ມາມື້ນີ້ກະ ເຮືອນຍາຍແກ້ວນີ້ກະຖືວ່າດຳເນີນການໄປລວດເລັວພີ່ນ້ອງເອີຍເນາະ ລວດເລັວອີ່ຫຼີເນາະ ເຮືອນລາວນີ້ກະນີ້ເນາະ. ກໍບໍ່ວ່າຫຼາຍຫ້າງເນາະ ກໍດີໃຈນຳເພິ່ນນັ້ນແຫຼະເນາະ ທີ່ລາວມີເຮືອນມີຊານຫຼັງໃຫຍ່ໂຕເນາະ ກວ້າງຂວາງຫັ້ນນະເນາະ. ກໍຄືມື້ນີ້ເຮົາກໍເຂົ້າມາຍາມແລງໆເດີ ຫຼັງຈາກທີ່ມາແຕ່ທຳພາລະກິດເຮົານັ້ນແຫຼະເນາະ ໄປຮັບລູກຮັບເຕົ້າພີ່ນ້ອງເອີຍ ໄປໂຮງຮຽນ ເຂົ້າມາຫາທາງນ້ອງໂອຍເພິ່ນຄືເກົ່າພີ່ນ້ອງເອີຍເນາະ. ມາເຫັນນ້ອງໂອຍເພິ່ນກຳລັງອາບນ້ຳວ່າຊັ້ນເນາະ. ຄືອາບນ້ຳແຕ່ເວັນແທ້ ຊິໄປທາງໃດ? ບໍ່ໄດ້ໄປທາງໃດລະ. ອໍ ບໍ່ໄດ້ອາບມາຫຼາຍມື້ແລ້ວແມ່. ບໍ່ໄດ້ອາບນ້ຳຫຼາຍມື້. ອໍ ມາສ້າງວ່າແທ້. ບໍ່ ເວົ້າກະບາກໄປພຸ້ນ. ຂ້ອຍບໍ່ໄດ້ອາບແຕ່ນ້ຳຂ້ອຍນະ. ຂ້ອຍບໍ່ໄດ້ອາບແຕ່ຄືນນີ້ລະລະນະ. ບັນຍາກາດຍາມແລງໆເດີພີ່ນ້ອງເອີຍ ມື້ນີ້ກໍດີເນາະ. ຂ້ອຍຢາກອາບນ້ຳແລ້ວ ແຕ່ກໍອັນນີ້ເຂົາບໍ່ໄດ້ອາບນ້ຳ. ໄປໆ ໄປໃສ່ເສື້ອຜ້າ ອາບນ້ຳແລ້ວຊັກຢູ່ບໍ່ເສື້ອຜ້ານະ? ຮະ? ເສື້ອຜ້າບໍ່ໄດ້ຊັກ. ຊູຢູ່ບໍ່ສະບູນະ? ບໍ່ຊູອີກ. ສະບູກໍຊື້ເຂົ້າມາໃຫ້ແຫຼະ ແປງຢູ່ບໍ່ຟັນ? ຢາສີຟັນກໍຊື້ມາໃຫ້ແຫຼະ ແປງກໍຊື້ມາໃຫ້. ໄປຫຼິ້ນເຮືອນເດີ ເອີຍ ໄປຫຼິ້ນເຮືອນເດີ. ເອີ ໄປແລ້ວແຫຼະ. ໄປໄຖນາຊ່ອຍພຸ້ນນະ. ໂອ້ຍ ນາເຕງຍັງບໍ່ໄດ້ໄຖເນາະ. ຕາມໄປໄຖແບບແຂ່ງກັບຂ້ອຍກໍໄດ້ນະ ວ່າໃຜຊິໄດ້ຈັກໄຮ່ ໄດ້ຈັກໄຮ່. ແມ່ນໆ. ໂອ້ ໃນເຮືອນຄົວເພິ່ນກໍໄດ້ສ່ຳນີ້ເນາະ. ອັນດິນມາແຕ່ໃສຊັ້ນ? ດິນເຫຼືອຫ້ອງນ້ຳນະບໍ່? ບໍ່ນ້ອງເອີຍ ດິນເຫຼືອຫ້ອງນ້ຳນະ. ແມ່ນ. ເຮືອນຄົວເຂົາຕໍ່ໄປທາງນັ້ນເນາະ. ເອົາອີກແລ້ວ ຕາມຫາອ້າຍບໍ່ທັນ ຕາມຫາອ້າຍບໍ່? ຫາອ້າຍບໍ່ລະ? ບໍ່ເຊື່ອດອກ ອ້າຍໂທຫາແລ້ວຈັ່ງມາແລ້ວກໍໄດ້. ສົ່ງມັນ ມີສົ່ງຂາຍາວຈັກໂຕອັນນີ້? ສາມ ສາມໂຕ. ອໍ ໂຕນີ້ສາມໂຕ. ໄດ້ໂຕນະ ໃສ່ຫຼາຍມື້ແລ້ວ. ວ່າຫາກໍໃສ່ສອງມື້ສາມມື້ນີ້. ໄອ້ ພະຍາຍາມເດີ ເຮັດຮາວຕາກຜ້າເດີ. ໄປຕັດໄມ້ເຮືອນແມ່ນາງມາ ໄມ້ໄປບ້ານມາເຮັດຮາວຕາກຜ້າເດີ. ຮະ? ໜ້ອຍດອກ ມັນໜ້ອຍດຽວ. ແມ່ນຊະບໍ່? ບໍ່ນ້ອງເອີຍ ມັນໜ້ອຍບໍ່? ໜ້ອຍດຽວ. ເອີຍ ໄປຕັດຢູ່ໃສຊະເນາະບາດນີ້? ບໍ່ໄດ້ ດຽວມື້ດຽວຊິໄປຕັດອອກ. ເອີ ມື້ອື່ນໄປໄຖນາຊະບໍ່ລາວເນາະ. ໄປໃສ່ເສື້ອ ໃສ່ເສື້ອແຂນຍາວນະ ໄປຊັກແລ້ວບໍ່? ຢ່າບອກວ່າໄປຖິ້ມຍຸໄວ້ຫັ້ນ ບາດແລ້ວ ແລ້ວໄປໃສ່ຄືເກົ່ານະ. ເພິ່ນແຮ່ງໃຫ້ຊັກຢູ່ໄດ໋ ຜູ້ເອື້ອຍໃຫຍ່ໃຈດີເພິ່ນ ພີ່ໃຫຍ່ໃຈດີ. ເສື້ອໂຕນີ້ບໍ່ແມ່ນໃສ່ເບິດມື້ບໍ່ນີ້? ມີເສື້ອອັນ ພໍໃສ່ຢູ່ບໍ່ ຄົບອາທິດລະ ຄົບເຈັດໂຕບໍ່ອາທິດໜຶ່ງ? ມີຢູ່ບໍ່? ຄົບຢູ່. ບໍ່ ແບບນີ້ເຮົາຊິເອົາລາວເຂົ້າກຸ່ມ ແລ້ວກໍເຮົາເປີດມາ ແລ້ວກໍມັນຈະງ່າຍ ມັນຈະບໍ່ໄດ້ພິມ ດຽວເຮົາເຮັດໃຫ້ເຂົາດອກ ພິມແລ້ວມັນບໍ່ຢາກເຫັນ. ສະບາຍດີບ່າວແອນ. ສະບາຍດີ. ຄືຢູ່ສູງແທ້? ຂຶ້ນໄປເອົາຫຍັງກ່ອນນະ? ເອົາເສື້ອມາຊັກບໍ່? ນ້ອງອວຍຈະເອົາເສື້ອມາຊັກບໍ່? ຊັກຫຍັງຕອນແລງ? ຊິໃສ່ ຮ້ອນປານນີ້ຍັງຊິໃສ່ເສື້ອແຂນຍາວຢູ່. ໜາວແລ້ວບໍ່ລາວເອີຍ. ອໍ ຮ້ອນປານນີ້ຍັງດຳບໍ່? ຕອນນີ້ຍັງດຳບໍ່ພໍຢູ່. ຂ້ອຍບໍ່ໃສ່ເສື້ອແຂນຍາວ. ໃສ່ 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 ໃສ່ເລີຍ ລົງມາພີ້. ເອັຟຊີຈ້າ ຄືບໍ່ຕອບແນ່? ໂອ້ຍ ມີແຕ່ຍົກໂປ້ໄປເນາະ. ມີຢູ່ ເອັຟຊີ ອັນ ຂໍເປັນເພື່ອນບ່າວໂອຍ ເພິ່ນວ່າໃຫ້ບ່າວໂອຍຮັບແດ່ເດີ ເພິ່ນວ່າ ຄອມເມັນ ບໍ່ຮັບຄົນເລີຍ. ຄອມເມັນໃນ ເອົາໂທລະສັບມານຳແດ່ ເອົາໂທລະສັບມາເບິ່ງນຳດູ. ບອກໃຫ້ໂອຍຮັບເປັນເພື່ອນດ້ວຍນະ ເພິ່ນວ່ານະ. ຂ້ອຍກໍເວົ້າໄທເລັກໆນ້ອຍໆນະ. ຈະຕອບຄະແນນ ໂອ້ຍ ງາມອີ່ຫຼີ ໄດ້ຜູ້ນີ້ເປັນຜູ້ງາມ. ງາມທຸກຄົນເດ້ ນ້ອງໂອຍຈະໄດ້ເມຍແລ້ວ. ເອີຍ ສະບາຍດີເລີຍນີ້. ສະບາຍດີ. ຫາກໍສະບາຍດີນີ້ບໍ່ ຫຼືວ່າແນວໃດ? ອ້າວ ຕອນນັ້ນຍັງອາບນ້ຳຢູ່. ເອີ ຕອນນັ້ນຍັງອາບນ້ຳ. ໄປນັ່ງທາງໃດ? ຜູ້ໄປນັ່ງພຸ້ນ. ນອນຫຼັບບໍ່ມື້ຄືນນີ້ເນາະ? ເຮັດຫຍັງແດ່ມື້ນີ້ນະ? ເອີ ນັ່ງຫັ້ນແຫຼະ ນັ່ງຈະຄາບໃສ່ໂລດ ຄົນລະຊົນເລີຍເຮົາ. ເອີ ເຮັດຫຍັງ ຂົນດິນຊ່ອຍເຂົານະບໍ່? ບໍ່ ເອົາໂທລະສັບ ກະເປົາ power bank. ມື້ຄືນນີ້ນອນຫຼັບສະບາຍບໍ່? ຫຼັບຄັກປານຫຍັງ. ນອນຈັກໂມງມື້ຄືນນະ? ໂຢ ໃຜມາອີກແລ້ວ? ບໍ່ແສນ. ໄປແລ້ວວ່າມື້ອື່ນນະ? ໄປ. ມື້ອື່ນຊິມາຮັບແຕ່ເຊົ້າເດີ ບອກໄວ້ກ່ອນເລີຍ ຕື່ນແຕ່ເຊົ້າເດ້. ໂດຍ ໂດຍ. ເພື່ອ 6 ໂມງນີ້ ບ່າວລາວມາເລີຍໄດ໋ມື້ອື່ນນີ້ ເພາະວ່າເພື່ອເຮົາຕຽມໂຕເດ້ ເອົາລົດເອົາຫຍັງອອກໄປເດ້ ເພື່ອໄປຫັນຕົງຫັນຕີນມັນອີກ. ເມື່ອຍແລ້ວກໍພັກກ່ອນ ຈັ່ງລົງໄປໄຖໃຫ້ແບບຫັ້ນນະ ຫັນຕີນແລ້ວເມື່ອຍແບບນີ້ນະ ແລ້ວພັກກ່ອນ. ບໍ່ ມື້ອື່ນນີ້ຊິເຮັດຫຼາຍຢ່າງຢູ່ ຊິເກັບອັນ ໃຫ້ນ້ອງເປັນຄົນໄຖ ແລ້ວເຮົາກໍຊິເກັບໄມ້ເກັບຕອກ ຈູດຕັດໄມ້ນຳຫັ້ນນະພີ່ນ້ອງເອີຍ. ຕັ້ງແຕ່ບຸກເບີກນີ້ ນ້ອງໂອຍຄືຊິບໍ່ທັນໄດ້ອອກໄປໄກດອກແຖວນັ້ນເນາະ. ຍັງ. ຄືຊິຍັງບໍ່ໄດ້ເຫັນດອກ. ຍັງ. ອອກໄປກໍໜ້າຊິຫຼົງແລ້ວ ປາດໂທ້ ວ່າຊັ້ນ ຈັກຈຸດໃດເປັນຈຸດໃດແລ້ວແຫຼະ. ບ່າວແຊນມາແຈ້ງຂ່າວດີຫຍັງເດ້ເນາະ ຂໍໃຫ້ເປັນຂ່າວດີເນາະ. ໂດຍ. ຄັນມາກໍດີ ຂໍໃຫ້ເປັນຂ່າວດີ. ບ່າວແຊນມານີ້ກະຊິມາເລື່ອງນ້ອງໂອຍນີ້ບໍ່ຈັກ. ກິນເຂົ້າກິນນ້ຳກັບຫຍັງມື້ນີ້? ຕຳບັກຫຸ່ງກັບປີ້ງໄກ່. ບ່າວຈິດເພິ່ນຊື້ມາ. ໂອ້ ແຕ່ທ່ຽງພຸ້ນບໍ່? ໄມບໍ່ມີເດ້ພີ່ນ້ອງເອີຍເນາະ ຊິເວົ້າກັນແບບປາກຕໍ່ປາກໂລດ. ມີເອັຟຊີຫຼາຍຄູ່ຫຼາຍຄົນນັ້ນແຫຼະ ກໍອີ່ຕົນສົງສານນ້ອງໂອຍເພິ່ນ ມື້ວານນີ້ເຫັນນ້ອງເພິ່ນໄຫ້ວ່າຊັ້ນ. ໄຫ້ອີ່ຫຼີຊະບໍ່ນະ ຫຼືວ່າເຮັດເອົາ? ຮະ ມີນ້ຳຫູນ້ຳຕາອີ່ຫຼີບໍ່? ຈັກແລ້ວ. ມື້ນີ້ຄືຫົວ ອາຍເຂົາເຈົ້າ. ມື້ນີ້ຄືຫົວມີຍິ້ມແຍ້ມແຈ່ມໃສແທ້ຊະ ມື້ວານນີ້ບໍ່ຄືຕາປູດຕາບວມຢູ່. ຈັກແລ້ວ ເວົ້າມັນກໍເປັນຢ່າງນັ້ນ. ເອີ ມື້ວານ ມື້ຄືນນີ້ນະ ນອນຢູ່ໃນບໍ່ ຫຼືນອນຢູ່ນອກ? ນອນຢູ່ນອກນີ້ນະ. ອໍ ຫຼັບບໍ່? ກໍຫຼັບ ກໍຄືຊິຫຼັບໆຕື່ນໆ ຫຼັບໆຕື່ນໆຫັ້ນແຫຼະເນາະ. ຫຼັບຄັກກວ່າຫຍັງ. ຫຼັບຄັກກວ່າຫຍັງ? ບໍ່ໄດ້ຝັນຫຍັງບໍ່? ບໍ່. ສະແດງວ່າມາດີເນາະ ອອກມານີ້ຫັ້ນຖືວ່າດີພີ່ນ້ອງເອີຍເນາະ ບໍ່ມີຫຍັງແບບວ່າເປັນຫ່ວງແລ້ວ. ທີ່ເປັນຫ່ວງຕອນນີ້ກໍ ຫ້ວຍ ນ້ຳມັນຄືຫຼາຍແທ້ດຽວນີ້ ມາແລ້ວບໍ່ດັບເຄື່ອງຈັກເທື່ອເຮີ້ຍ. ທີ່ເປັນຫ່ວງຕອນນີ້ກໍຄື ຢາກໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ ມີທີ່ມີທາງຫັ້ນແຫຼະ ເປັນຂອງເຈົ້າຂອງເນາະ ມີດິນດອນຕອນຫຍ້າ ແລ້ວກໍກະຕຸກະຕ໊ອບຫັ້ນແຫຼະ. ເລື່ອງທີ່ຜູ້ໃຫຍ່ເພິ່ນຝາກບ່າວລາວມານີ້ເດີ ຄືໃຫ້ນ້ອງໂອຍເຮັດນີ້ ໜຶ່ງ ເພິ່ນວ່າໃຫ້ນ້ອງໂອຍນີ້ພະຍາຍາມແບບ ຮັກສາຄວາມສະອາດເຈົ້າຂອງ ເສື້ອຜ້າໜ້າແພກໍໃສ່ກໍໃຫ້ປ່ຽນແດ່ມື້ລະຊຸດ ໃຫ້ຊັກນຳແດ່ ເພິ່ນວ່າ ແລ້ວກໍຫາໄມ້ມາເຮັດລາວຕາກຜ້າ ເຮັດຕາກທາງນອກພຸ້ນກໍໄດ້ ປາກທາງນອກຫັ້ນເດ້. ແຕ່ວ່າຕົງຕາລາງນີ້ ຕາລາງນ້ອງແຕນີ້ມັນກໍຄືວ່າແຫຼະ ມັນຍັງບໍ່ເປັນສັດເປັນສ່ວນ ພີ່ນ້ອງເອີຍ ມັນຍັງບໍ່ທັນໄດ້ແລ້ວຫັ້ນນະ ເຂົາບໍ່ມີບ່ອນໄວ້ ທາງເທິງ ຫ້ອງເທິງນີ້ກໍບໍ່ແມ່ນມີແຕ່ເຄື່ອງເບາະ ເຕັມອາຍະຢູ່ເບາະ ຫ້ອງເທິງນະ. ແມ່ນ. ໂອ້ ນຶກວ່າຊິບໍ່ດັບຊັ້ນດອກ ກຳລັງວ່ານ້ຳມັນຄືຫຼາຍແທ້ວ່າ. ຍັງບໍ່ໄດ້ຍິນ. ມາຜູ້ດຽວບໍ່? ແມ່ນ ມາຜູ້ດຽວ. ກໍຄືເລື່ອງຂ່າວດີນີ້ຍັງບໍ່ທັນມີໃຜມາແຈ້ງເນາະ. ເອົາ ສະບາຍດີບ່າວແສນ. ສະບາຍດີ. ສະບາຍດີ. ອໍ ມາຜູ້ດຽວບໍ່ມື້ນີ້? ມາຜູ້ດຽວ. ລຸຍດຽວ. ເອີ ລຸຍດຽວ. ໂອ້ ມາຄ່ຳໂພດເນາະ. ອໍ ມາຄ່ຳ ມາຄ່ຳໂພດ ໝູ່ກໍມາປະໄປແລ້ວ. ລຸຍດຽວບາດ ເປັນຈັ່ງໃດຄືໄດ້ມາຄ່ຳແທ້ມື້ນີ້? ໂອ້ຍ ມາແບບນີ້ມີຂ່າວດີເດ້ນີ້ເນາະ. ບໍ່ມີໃດ. ຮະ? ບໍ່ມີ. ຢ່າເວົ້າແນວນັ້ນກວ່າ ກຳລັງ ກຳລັງລຸ້ນ. ເອີ ກຳລັງລຸ້ນກັບນ້ອງໂອຍຢູ່ ບັດຊິເວົ້າໄປແນວນັ້ນບາດນີ້ເນາະ ເວົ້າໃຫ້ນ້ອງດີໃຈແດ່ກວ່າ. ມື້ວານນີ້ແກງໜໍ່ໄມ້ບໍ່ມາ. ໂອ້ ເສຍດາຍຢູ່ ຍັງວ່າຢາກມາຢູ່ ອຸດສ່າໄປຫາໃຫ້ຈົບເທື່ອ. ເອີ ເສຍດາຍຢູ່ ນ້ອງໂອຍຊິຄອງແລ້ວ. ຜູ້ໄປຫານະໄດ້ກິນຢູ່ບໍ່ບາດນີ້ ບໍ່ນ້ອງໂອຍ? ໄດ້ກິນຢູ່. ມື້ໃໝ່ກໍໄດ້ເດີ ມື້ໃໝ່ ມື້ໃໝ່. ມື້ໃໝ່ເນາະ ນັດ ກັນໃໝ່ບາດນີ້. ບໍ່ໄດ້ມີມື້ດຽວເນາະ. ມື້ໃໝ່ ເຄື່ອງແມ່ນຫຍັງໃນເຮືອນແດ່ ມັນກໍເລີຍເມື່ອຍ. ເຮັດວຽກເຈົ້າຂອງບໍ່? ເອີ ອໍ ເຮັດວຽກນຳເຮືອນ ກໍເລີຍ ໂອ້ ບໍ່ໄຫວວ່າ. ເຮັດວຽກເຈົ້າຂອງ ມື້ນີ້ກໍ ຍັງສະຫຼົບຢູ່ ມື້ນີ້ກະ. ຄິດວ່າຊິບໍ່ໄດ້ອອກມາບໍ່ໄດ້ຕິມື້ນີ້ກໍດີ. ເອີ ບໍ່ໄດ້ແລ້ວວ່າ ກໍເລີຍໄປນັ້ນກ່ອນວ່າ ໄປສະສາງພາລະກິດເນາະ. ໂດຍ ມາຫານ້ອງໂອຍເພິ່ນກ່ອນເນາະ ເມື່ອວານນີ້ວ່າຊິມາແລ້ວມິດຈີດີເລີຍວ່າ. ອໍ ອັນນີ້ກໍຫາກໍເຂົ້າມາຄືກັນ. ເອີ ວ່າລາວກໍຫາກໍເຂົ້າມາຮອດ. ກຳລັງເຂົ້າມາຮອດ. ເມື່ອບໍ່ໄດ້ເນາະ ທາງບໍ່ຕິດເປັນຫຍັງກໍເພິ່ນກໍພໍ້ເພິ່ນຢູ່ທາງ ເຈີຄືກັນ ເຈີ ຈັກເຈີຢູ່ໃສບຸນີ້. ເອີ ສວນທາງກັນພຸ້ນແຫຼະ ຕອນມາ. ຫ້ອງນ້ຳເພິ່ນກໍຈະແລ້ວແລ້ວເນາະ ໄວດີ. ແມ່ນ ໄວ. ມື້ອື່ນເຈົ້າວ່າແລ້ວບໍ່ຈັກເນາະ. ຍັງແມ່ນຢູ່ຄັບ ສາບຮຽບຮ້ອຍແລ້ວທາງນັ້ນ. ບວກແລ້ວ ບວກຮຽບຮ້ອຍແລ້ວ. ເອີ ໄວດີ. ເອີ ໂອ້ຍ ນີ້ໆ ໂທລະສັບ ເປັນໃດ ມີ FC ແບບແອັດເຟສມາຢູ່ບໍ່? ມີບໍ່? ເບິ່ງກັນເດີ. ຮະ? ເບິ່ງດູ ເບິ່ງເຊັມກ່ອນ. ມີເຈົ້າວ່າ ຄຸຍກັບຜູ້ສາວແລ້ວ. ເອີ ສາວໆທັກມາສະໜັ່ນຈັກ. ເອີ ເບິ່ງດູ. ເບິ່ງຢູ່ພີ່ນ້ອງເອີຍ. ເອີ ເບິ່ງແດ່ ຮູບໂຊລາຈໍມັນກໍບໍ່ທຳມະດາ. ເຈົ້າມີຜູ້ສາວແລ້ວບໍ່ຈ້າ ນ້ອງໂອຍບໍ່? ຍັງບໍ່? ຍັງບໍ່ມີບໍ່? ຍັງບໍ່ທັນມີ. ຍັງບໍ່ມີຜູ້ສາວທັກມາບໍ່? ຫຼາຍຢູ່ໃດ໋ຜູ້. ບໍ່ເວົ້າແລ້ວເຮີ້ຍ ບ່າວໂອຍ ຄົນຈິງໃຈ. ຄັກໆໆ. ຍັງມີເນັດຢູ່ບໍ່ ຫຼືວ່າເຕີມໃໝ່ບໍ່? ໃສ່ຊິມໄດ້ຫຍັງແລ້ວ? ເວົ້າລາວໄດ້ໃຫ້. ເອີ. ເວົ້າລາວໃສ່ໃຫ້ ບໍ່? ຊິມນະ. ເອີ ລົງທະບຽນຮຽບຮ້ອຍແລ້ວ. ລົງເບິດແລ້ວ. ລົງຮຽບຮ້ອຍ. ເອີ ໄປລົງທະບຽນແລ້ວມື້ວານ. ເພາະວ່າຄືເວົ້າແຫຼະ ເຮົາຊື້ໂທລະສັບຊຸມື້ນີ້ສ່ວນຫຼາຍກໍມີແຕ່ ອັນ ຕ້ອງໄດ້ລົງທະບຽນເນາະ. ແມ່ນ. ລົງທະບຽນຈັ່ງໃຊ້ເບີໄດ້ຊຸມື້ນີ້. ກໍໃຫ້ລົງທະບຽນເບິດນັ້ນແຫຼະ. ລົງທະບຽນຈັ່ງໃຊ້ໄດ້. ມັນຫຍຸ້ງຍາກແຫຼະຄູ່ມື້ນີ້. ເມື່ອກ່ອນນີ້ວ່າຊິຢາກໄດ້ເບີໄປຊື້ມາໃສ່ເອົາໂລດ. ຄູ່ມື້ ນີ້ ຕົວນີ້ຕັດກໍຊື້ຕົວນັ້ນມາໃສ່ໂລດເນາະ. ແມ່ນ ຄູ່ມື້ນີ້ມັນຫຍຸ້ງຍາກເລີຍພີ່ນ້ອງເອີຍ ຕາມ ຍັງດີເນາະ ເພິ່ນໃຫ້ໃຊ້ຫຼາຍເບີຢູ່ ຄົນໜຶ່ງຕໍ່ຫ້າເບີ. ຄືວ່າຈຳກັດໜ້ອຍລົງກວ່ານີ້ກໍ ໂອ້ຍເນາະ. ໂອ້ ຄົນໜຶ່ງຫ້າເບີ ເທົ່າທີ່ໃຊ້ມານີ້ວ່າຫຼາຍເກີນຫ້າເລີຍເດ້ດຽວນີ້ ໄປລົງທະບຽນໄວ້ນະ ເກີນຫ້າເບີແລ້ວ. ເພາະວ່າຊ່ວງນັ້ນແບບ FC ມາເດ້. ຈັກວ່າ ເຈົ້າກໍໄດ້ ເຈົ້າວ່າຂ້ອຍກໍ ຂ້ອຍເຈົ້າວ່າໄດ້ຢູ່ບໍ່ຈັກແຫຼະ. ກໍຊື້ແບບໄປຊື້ຊິມໃຫ້ເພິ່ນຫັ້ນນະ ແລ້ວກໍລົງທະບຽນເຈົ້າຂອງນັ້ນ ກໍຍັງໄດ້ຄືເກົ່າ. ບໍ່ ເພິ່ນຈຳກັດວ່າຫ້າເບີ ຍັງໄດ້ຄືເກົ່າເນາະ ເລີຍກໍຍັງໄດ້ຄືເກົ່າ. ໄດ້ ໄດ້. ແຕ່ວ່າຂອງຂ້ອຍຮອດຫ້າເບີແລ້ວກໍຢ່າເລີຍ ບໍ່ໄດ້ລົງ ບໍ່ໄດ້ມີອີກເລີຍບັດນີ້. ອໍ ຄິດວ່າຊິບໍ່ເຂັ້ມງວດປານນັ້ນ ດອກ ໂທລະສັບໜ່ວຍໜຶ່ງກໍສອງເບີແລ້ວເນາະ ສອງເຄື່ອງກໍສີ່ເບີແລ້ວບັດນີ້. ແມ່ນຢູ່ຮັກ ອັນນີ້ບ່າວລາວນີ້ໃຊ້ເບີດຽວ ບໍ່ໄດ້ໃຊ້ສອງຊິມ ໃຊ້ເບີດຽວ ເບີດຽວກໍຍັງບໍ່ໄດ້ຄ່ອຍໄດ້ເຕີມເງິນນະ. ຊິຕັດໄປ ບໍ່ ບາງເທື່ອເບີເຮົາໃຊ້ກ່ອນວ່າເອົາ ເຄີຍເອົາໄປເຮັດນັ້ນນີ້ຊີ້ນະ ເຮົາແບບບໍ່ຢາກປະຢູ່ວ່າລະ. ແມ່ນ ແບບເຮົາໃຊ້ມາດົນເນາະ. ແມ່ນ ເບີເຮົາໃຊ້ມາດົນ ເຮົາບໍ່ຢາກປະຊະ. ເຮົາ ມັນເປັນເບີສຳຄັນແດ່. ແມ່ນ ແມ່ນ ເອົາໃຫ້ທາງບ່າວລາວຄຸຍກັບນ້ອງ ໂອເຄ ໂອເຄ. ໂດຍ. ຄຸຍໄປຮອດໃສແລ້ວນ້ອງໂອຍ? ຈັກແຫຼະ. ອັນແຫຼະ ຈັກແຫຼະ ເພາະວ່າ ອ້າວ ລືມເລີຍເດ້ນີ້ ລືມໄວແທ້. ລືມແລ້ວວ່າຊັ້ນ ຈະຄຸຍໄປຮອດໃສແລ້ວ. ກຳລັງຮອດຕັດລາວຟ້າວ່າ. ຮະ? ກຳລັງຮອດຕັດລາວຟ້າ. ເອີ ແຕ່ວ່າໄມ້ຢູ່ເຮືອນແມ່ນາງນີ້ມັນໜ້ອຍແມ່ນບໍ່? ແມ່ນ. ເອີ ເພາະວ່າທາງເອື້ອຍໃຫຍ່ເພິ່ນວ່າ ໃຫ້ນ້ອງໂອຍໄປຕັດເອົາໄມ້ໄຜ່ມາເຮັດລາວຕາກຜ້າໃຫ້ເດີ ໃຫ້ມັນເປັນລະບົບລະບຽບແດ່ເພິ່ນວ່າເນາະ. ຄົນນີ້ແຫຼະຄືແບບຊິວ່າຜູ້ຫຼັກຜູ້ໃຫຍ່ ເຂົາຮຽກວ່າແນວໃດພີ່ນ້ອງ ເປັນຫົວແລ້ວຫົວແຮງກໍແມ່ນນະ ຄົນນີ້ໄດ໋ ຊິເປັນທີ່ເພິ່ງຂອງນ້ອງໂອຍ ຄົນທີ່ນ້ອງໂອຍຊິເພິ່ງພາບາລະມີເພິ່ນນັ້ນແຫຼະ. ຊິຮອດ 6 ໂມງແລ້ວຕົວະ. ເພິ່ນເວົ້າຫຍັງແບບເຮົາກໍຕ້ອງຟັງເພິ່ນຫັ້ນນະ. ຊິ 6 ໂມງແລ້ວຫາກຍັງເວັນຫັ້ນນະ ຄືຍັງເວັນຢູ່. ຍັງເວັນຢູ່ເດ້. ຄັນຕາເວັນຕົກນີ້ຄືວາບໆເຂົ້າເລີຍເດ້ ມືດບຶບໆໆເຂົ້າເລີຍ. ຄືມື້ອື່ນນີ້ກໍຊິບໍ່ໄດ້ໄປຕັດອີກນີ້ເນາະ. ຕັດມາຕອນແລງເລີຍ. ຢູ່ເຮືອນໃຜ? ເອີ ເຮືອນນັ້ນເຮຍມືດນີ້ບໍ່? ແມ່ນ. ຂໍເພິ່ນໄດ້ບໍ່? ຂໍບໍ່ໃຫ້ກໍຊື້ເອົາ. ອໍ ຊື້ເອົາເນາະ. ໂດຍ. ຂໍຊື້ເອົາ ລຳລະ 2,000 ກີບ ຊິບໍ່ຂາຍວະເນາະ. ເອີ ວ່າຕິຊິບໍ່ໃຫ້ເນາະ. ໂອ້ຍ ໃຫ້ ໃຫ້ ໃຫ້. ນ້ອງໂອຍກໍຍັງໄປຫາເພິ່ນຢູ່ບໍ່ດຽວນີ້? ໄປທ່ຽວ ກໍໄປປົກກະຕິເນາະ. ແມ່ນ. ປີນີ້ເພິ່ນບໍ່ໄດ້ປູກມັນບໍ່ຊະ? ເພິ່ນວ່າເພິ່ນຊິລົງຢາງເດ້. ແຖວນັ້ນບໍ່? ແມ່ນ. ລົງຢາງເບິດເລີຍບັດນີ້. ໂດຍ. ແຕ່ດິນລາວມັນເປັນດິນເກົ່າແຫຼະເນາະ. ແມ່ນ. ລາວປູກແບບວ່າປູກມັນມາຫຼາຍປີແລ້ວ ມັນກໍຊິດິນເກົ່າກໍ ແຕ່ວ່າມັນເປັນ ແຖວນີ້ມັນດິນງາມພີ່ນ້ອງເອີຍ ດິນເຂົາເຈົ້າ. ອ່ະ ກໍຝາກຜູ້ຫຼັກຜູ້ໃຫຍ່ເດີເນາະ. ສ່ວນວ່າເລື່ອງດິນເລື່ອງດອນນີ້ ເຮົາກໍຊິພານ້ອງໂອຍເພິ່ນໄປຖາມພໍ່ບ້ານມື້ນີ້ແຫຼະ ໄປຖາມພໍ່ບ້ານນຳກັນເລີຍ. ຮູ້ຈັກຕິພໍ່ບ້ານເພັດ? ສະໜິດກັບເພິ່ນຢູ່ບໍ່? ເຈົ້າໄດ້ຖາມ. ບໍ່ແລ້ວ ນ້ອງໂອຍສະໜິດກັບເພິ່ນຢູ່ບໍ່? ຄືກໍສະໜິດແລ້ວ. ຄຸຍກັນຢູ່ບໍ່ກັບລາວ? ເຫັນກໍຄຸຍກັນທັກທາຍກັນຢູ່ບໍ່? ບໍ່ໄດ້. ໃຜແມ່ນເມຍລາວບໍ່ນະ? ແມ່ນ. ເອີ ເມຍລາວບໍ່ນະ? ແມ່ນ. ຂອງເຮືອນລາວນີ້ເນາະ. ເຮືອນລາວຢູ່ນີ້. ແຕ່ວ່າບ່າວລາວນະກະຄຸ້ນເຄີຍກັບເພິ່ນຢູ່. ຊິໄປຖາມລາວຫັ້ນແຫຼະພີ່ນ້ອງເອີຍ. ອັນດິນຕອນນີ້ບໍ່ແມ່ນດິນລາວບໍ່ຊະນ້ອງໂອຍ? ຈັກເດ້. ຄືວ່າດິນແຖວນີ້ນະ ໃຜຊິຊື້ແຫຼະຕ້ອງໄປຫາພໍ່ບ້ານເພັດ. ບໍ່ຮູ້ວ່າເພິ່ນຮອດໃສໃນດິນທີ່ວ່າເພິ່ນຄອບຄອງຫັ້ນນະ. ດຽວເຮົາຊິໄດ້ໄປຖາມເພິ່ນເດີພີ່ນ້ອງເດີ. ອັນນີ້ກໍຝາກເປັນກຳລັງໃຈໃຫ້ບ່າວລາວກັບນ້ອງໂອຍແດ່ເດີເນາະ. ແຕ່ຜູ້ຫຼັກຜູ້ໃຫຍ່ເພິ່ນກະໃຈຈົດໃຈຈ່ໍ ແລ້ວກະກຳຊັບເດີນ້ອງໂອຍ ວ່າໃຫ້ນ້ອງໂອຍນີ້ພະຍາຍາມ ບໍ່ໃຫ້ກັບໄປເປັນຈຸດເກົ່າ ບໍ່ໃຫ້ໄປຢູ່ຈຸດເດີມເນາະ. ຊີວິດເຮົາຕ້ອງເດີນໄປຂ້າງໜ້າ ກ້າວໄປຂ້າງໜ້າຫັ້ນນະ. ແນວໃດເຮົາຖິ້ມໄດ້ກໍຖິ້ມໄປ ແນວໃດປ່ຽນໄດ້ກໍປ່ຽນໄປເດີ. ຕ້ອງເຮັດໃຫ້ໄດ້ ລູກຜູ້ຊາຍແຫຼະ ເວົ້າໄດ້ກໍຕ້ອງເຮັດໃຫ້ໄດ້. ເຖິງວ່າມັນບໍ່ເກີນຄວາມພະຍາຍາມຫັ້ນດອກເນາະ. ແມ່ນ. ຕ້ອງເຮັດໃຫ້ໄດ້ ຄວາມພະຍາຍາມ ແລ້ວກໍຄວາມຕັ້ງໃຈຫັ້ນແຫຼະເດີ. ໂດຍ. ອ່ະ ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍເດີ ສຳລັບຄລິບນີ້ກໍດີ ກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ຂອບຄຸນ ຂອບຄຸນ FC ທີ່ເຂົ້າມາເບິ່ງມາຊົມ ແລ້ວກໍຂອບອົກຂອບໃຈເດີເນາະ ທີ່ເບິ່ງແຕ່ຕົ້ນຈົນຈົບຄລິບ ແລ້ວກໍຂອບຄຸນ ຂອບຄຸນຜູ້ຫຼັກຜູ້ໃຫຍ່ເນາະ ທີ່ວ່າໃຫ້ທາງບ່າວລາວເນາະ ເປັນສະພານບຸນໃຫ້ພີ່ນ້ອງເອີຍເນາະ ໃນການແນວໃດ ໃນການຊິພານ້ອງໂອຍເນາະ ໃຫ້ພົ້ນຈາກ ໃຫ້ມີຈຸດຢືນ ແລະກໍໃຫ້ວິດຄວາມລຳບາກ ແລະກໍທຸກຍາກຫັ້ນນະ ພີ່ນ້ອງເອີຍເນາະ ໃຫ້ຢືນດ້ວຍເຈົ້າຂອງແນວນີ້ນະເນາະ ໃຫ້ມີທີ່ເພິ່ງເນາະ ໃຫ້ມີບ່ອນຢູ່ບ່ອນເຊົາແບບນີ້ນະເນາະ. ກໍໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ໃຫ້ເພິ່ນລ່ຳເພິ່ນລວຍເດີ ພີ່ນ້ອງເອີຍເນາະ. ກໍເອົາໄວ້ພໍ້ກັນໃໝ່ EP ຕໍ່ໄປ ພີ່ນ້ອງເອີຍເນາະ ວ່າຊິໄດ້ໄປຕັດໄມ້ບໍ່ມື້ນີ້ ຊິໄດ້ຂ່າວດີຈັ່ງໃດເນາະ ຊິໄປຖາມທາງນາຍບ້ານເພິ່ນ ເພາະວ່າທາງຜູ້ໃຫຍ່ໃຈດີເພິ່ນກໍຢາກຮູ້ຄືກັນເນາະ ວ່າຊິໄດ້ດິນບ່ອນໃດ ລາຄາເທົ່າໃດຫັ້ນນະ. ແຕ່ກໍຊິບໍ່ເອົາໃຫຍ່ເດ້ນ້ອງໂອຍ ສ່ຳຍາຍແກ້ວນີ້ກໍໂອເຄໄດ໋ ສຳລັບນ້ອງນະເນາະ. ໂອເຄໄດ໋ ປຸກເຮືອນ ຫຼືວ່າປຸກກະຕູບກະຕ໊ອບໄດ້ຫຼັງໜຶ່ງ ຢູ່ສະບາຍເລີຍ. ບາດນີ້ເຮົາກໍຫາຢູ່ຫາກິນ ແບບວ່າຊ່ວຍເຫຼືອເຈົ້າຂອງໄປແນວນີ້ ຍາມເຮັດວຽກກໍໄປເຮັດຫັ້ນນະ ມັນໂອເຄໄດ໋ ເຮົາວ່າເຮົາມີທີ່ເປັນທາງເປັນຂອງເຈົ້າຂອງເນາະ. ໂດຍ. ດີໃຈບໍ່ຄັນຊິໄດ້ນີ້? ດີໃຈ. ສຸດໆເນາະ. ໂດຍ. ອ່ະ ຂອບຄຸນ ຂອບຄຸນເນາະ ເອົາໄວ້ພໍ້ກັນໃໝ່ EP ຕໍ່ໄປພີ່ນ້ອງ. ອ່ະ ສະບາຍດີນ້ອງໂອຍ ສະບາຍດີ. ໂອເຄເນາະ ຊິໄດ້ຈົບຄລິບເດີພີ່ນ້ອງເອີຍ ບາດນີ້ເນາະ.